ສະບາຍດີພີ່ນ້ອງ, ມື້ນີ້ດີໃຈຫຼາຍເນາະ ທີ່ຈະໄດ້ມາອ່ານພະຄຳໃຫ້ພີ່ນ້ອງໄດ້ຟັງ ຢູ່ໃນກິດຈະການບົດທີ 13 ຂໍ້ທີ 44 ຫາຂໍ້ທີ 52 ແລ້ວກໍບົດທີ 14 ຂໍ້ທີ 1 ຫາຂໍ້ທີ 7. ພີ່ນ້ອງເຄີຍຖືກການຂົ່ມເຫງ ຫຼື ເຄີຍຖືກການຕໍ່ຕ້ານໃນຊີວິດຂອງພີ່ນ້ອງບໍ່? ໃນຂະນະທີ່ເຮົາເປັນຜູ້ເຊື່ອ ແລ້ວກໍຮັບໃຊ້ພະເຈົ້າ ຫຼືວ່າເຮົາເຄີຍຖືກການປະຕິເສດຈາກຄອບຄົວ, ຈາກໝູ່ຄູ່, ຈາກໝູ່ເພື່ອນ. ຖ້າພີ່ນ້ອງເປັນຄົນເຫຼົ່ານັ້ນແລ້ວ, ຢາກໃຫ້ພີ່ນ້ອງທີ່ຈະມາຟັງພະຄຳນີ້ໄປນຳກັນ. ເມື່ອເຖິງວັນສະບາໂຕຕໍ່ມາ, ປະຊາຊົນເກືອບໝົດທັງເມືອງໄດ້ມາເຕົ້າໂຮມກັນ ເພື່ອຟັງພະທຳຂອງອົງພະຜູ້ເປັນເຈົ້າ. ເມື່ອພວກຢິວເຫັນປະຊາຊົນຫຼວງຫຼາຍເຊັ່ນນີ້, ພວກເຂົາກໍເຕັມໄປດ້ວຍຄວາມອິດສາ. ດັ່ງນັ້ນ, ພວກເຂົາຈຶ່ງໂຕ້ຖຽງຄຳເວົ້າຂອງໂປໂລ ແລະ ໝິ່ນປະໝາດເພິ່ນ. ແຕ່ໂປໂລກັບບາຣານາບາມີໃຈກ້າຫານກ່າວອອກໄປວ່າ, ຈຳເປັນທີ່ຈະຕ້ອງມາກ່າວພະຄຳຂອງພະເຈົ້າສູ່ທ່ານທັງຫຼາຍຟັງກ່ອນ. ແຕ່ໃນເມື່ອພວກທ່ານບໍ່ຍອມຮັບເອົາພະທຳນັ້ນ ຫຼື ຖືວ່າຕົນບໍ່ສົມຄວນທີ່ຈະຮັບຊີວິດນິລັນດອນ, ດັ່ງນັ້ນພວກເຮົາກໍຈະໄປຫາຄົນຕ່າງຊາດ. ເພາະເລື່ອງນີ້ແຫຼະ, ອົງພະຜູ້ເປັນເຈົ້າຈຶ່ງສັ່ງພວກເຮົາວ່າ, ເຮົາໄດ້ຕັ້ງເຈົ້າໄວ້ໃຫ້ເປັນແສງສະຫວ່າງແກ່ຄົນຕ່າງຊາດ, ເພື່ອວ່າເຈົ້າຈະເປັນເຫດໃຫ້ໂລກທັງໝົດໄດ້ພົ້ນ. ເມື່ອຄົນຕ່າງຊາດໄດ້ຍິນເຊັ່ນນີ້ແລ້ວ, ພວກເຂົາກໍຊົມຊື່ນຍິນດີຫຼາຍ ແລະ ສັນລະເສີນຖ້ອຍຄຳຂອງອົງພະຜູ້ເປັນເຈົ້າ. ຄົນທັງຫຼາຍຜູ້ທີ່ຖືກເລືອກໄວ້ສຳລັບຊີວິດນິລັນດອນກໍໄດ້ວາງໃຈເຊື່ອ. ພະທຳຂອງອົງພະຜູ້ເປັນເຈົ້າໄດ້ແຜ່ໄປທົ່ວທັງຂົງເຂດນັ້ນ. ແຕ່ພວກຢິວໄດ້ຍົວະຍົງພວກແມ່ຍິງທີ່ມີກຽດສູງໃນສັງຄົມທີ່ຢຳເກງພະເຈົ້າ ແລະ ພວກຜູ້ຊາຍຄົນສຳຄັນໃນເມືອງນີ້ ໄດ້ກໍ່ການຂົ່ມເຫງໂປໂລ ແລະ ບາຣານາບາ ແລະ ຂັບໄລ່ທ່ານທັງສອງໃຫ້ອອກໄປຈາກເຂດແດນຂອງພວກເຂົາ. ສ່ວນໂປໂລກັບບາຣານາບາກໍສັ່ນຂີ້ຝຸ່ນທີ່ຕິດຕີນຂອງພວກຕົນອອກ ເພື່ອເປັນສັນຍານແຫ່ງການຄັດຄ້ານຕໍ່ສູ້ພວກເຂົາ. ແລ້ວທ່ານທັງສອງກໍເດີນທາງໄປທີ່ເມືອງອີໂກນີອົມ. ຝ່າຍບັນດາພວກສິດໃນເມືອງອັນຕີໂອເຄຍກໍເຕັມໄປດ້ວຍຄວາມຊື່ນຊົມຍິນດີ ແລະ ດ້ວຍພະວິນຍານບໍລິສຸດເຈົ້າ. ໃນເມືອງອີໂກນີອົມນີ້ກໍເໝືອນກັນ, ໂປໂລກັບບາຣານາບາໄດ້ເຂົ້າໄປກ່າວໃນທຳມະສາລາຂອງພວກຢິວ, ຈົນຊາວຢິວ ແລະ ຊາວກຣີກຈຳນວນຫຼວງຫຼາຍໄດ້ວາງໃຈເຊື່ອ. ແຕ່ພວກຢິວບໍ່ຍອມເຊື່ອນັ້ນ ໄດ້ຍົວະຍົງຄົນຕ່າງຊາດໃຫ້ກຽດຊັງພວກພີ່ນ້ອງທີ່ເຊື່ອ. ດັ່ງນັ້ນທ່ານທັງສອງຈຶ່ງໄດ້ອາໄສຢູ່ທີ່ເມືອງອີໂກນີອົມນີ້ດົນນານສົມຄວນ. ມີໃຈກ້າກ່າວດ້ວຍຄວາມໄວ້ວາງໃຈໃນອົງພະຜູ້ເປັນເຈົ້າ, ຜູ້ໄດ້ເປັນພະຍານເຖິງເລື່ອງພະຄຸນຂອງພະອົງ, ໂດຍໃຫ້ທ່ານທັງສອງມີລິດອຳນາດເຮັດໝາຍສຳຄັນ ແລະ ການອັດສະຈັນຫຼາຍຢ່າງ. ປະຊາຊົນໃນເມືອງໄດ້ແຍກກັນອອກເປັນສອງພວກ ຄື ພວກໜຶ່ງຢູ່ຝ່າຍພວກຢິວ ແລະ ພວກໜຶ່ງອີກຢູ່ຝ່າຍພວກອັກຄະສາວົກ. ແລະ ຄົນຕ່າງຊາດກັບຄົນຢິວບາງຄົນ ໂດຍຮ່ວມກັບບັນດາຜູ້ປົກຄອງຂອງພວກເຂົາ ໄດ້ພ້ອມໃຈກັນທີ່ຈະທາລຸນໂປໂລກັບບາຣານາບາ ດ້ວຍການແກວ່ງກ້ອນຫີນໃສ່. ເມື່ອທ່ານທັງສອງຮູ້ເຖິງເລື່ອງນີ້, ຈຶ່ງໜີໄປທີ່ເມືອງລິສະຕຣາ ແລະ ເດຣາເບ ໃນແຂວງກິລິເກຍ ແລະ ໃນຂົງເຂດໃກ້ຄຽງນັ້ນ. ຢູ່ທີ່ນັ້ນພວກເພິ່ນກໍໄດ້ປະກາດຂ່າວປະເສີດ.